ຄົນທີ່ວ່າຕໍ່ສູ້ເພື່ອປະຊາທິປະໄຕ ເຂົາເຈົ້າກໍວ່າ ເອົ້າ ໄປບ່ອນໃດກໍໄປຜິດກັນຢູ່ບ່ອນຫັ້ນ ຈັ່ງຊີ້ນະ. ແລ້ວເຂົາເຈົ້າກໍເວົ້າຈັ່ງຊີ້ຫັ້ນນະ. ອັນນີ້ໄດ້ຍິນແທ້ໆຈາກຫູນະ. ໂຕນີ້ເຫັນວ່າຈັ່ງໃດນີ້? ມັນມີຈຸດໜຶ່ງບໍ່ ດອກເຕີບຸນທອນຄິດແນວໃດ? ອັນນີ້ກະ ເຂົາເຈົ້າກໍວ່າ ດອກເຕີບຸນທອນນີ້ໝັ້ນໃຈເກີນໄປບໍ່ ຫຼືວ່າບາງຄັ້ງກໍບໍ່ຟັງໃຜຈັ່ງຊີ້ນະ? ອັນນີ້ ຕໍ່ສູ້ເພື່ອປ່ຽນແປງລະບົບການປົກຄອງນີ້ເປັນເສັ້ນທາງທີ່ຖືກຕ້ອງ. ກໍມີສຽງວິພາກວິຈານດອກເຕີບຸນທອນ ກໍມີຜູ້ຫຼັກຜູ້ໃຫຍ່ຢູ່ປະເທດລາວ ໂອ້ຍ ດອກເຕີບຸນທອນນີ້ເວົ້າເຄື່ອນໄຫວນີ້ເພື່ອເງິນຊື່ໆຫັ້ນນະ. ມັນໂຕນີ້ເປັນຈັ່ງໃດ? ຄັນຊິເວົ້າເພື່ອເງິນນີ້ ເງິນຂ້າພະເຈົ້າທຸ່ມເທໃສ່ການເຄື່ອນໄຫວນີ້ຫຼາຍທີ່ສຸດເນາະ. ຄັນຊິຊື້ເຮືອນກໍອາດຊິໄດ້ຫຼາຍລ້ານ. ບໍ່ໄດ້ມີລາຍໄດ້ຫຍັງຈາກການເຄື່ອນໄຫວເນາະ. ແມ່ນສ່ວນຫຼາຍແມ່ນຈົກຖົງໂຕເອງ, ແຕ່ວ່າແມ່ນການຕໍ່ສູ້ໂດຍອຸດົມການເນາະ. ເມື່ອກ່ອນທີ່ພວກເຮົາເຄື່ອນໄຫວຕ່າງໆ ມີການບໍລິຈາກຂອງຄົນລາວນອກນີ້ສ່ວນຫຼາຍ ເງິນບໍລິຈາກສ່ວນຫຼາຍເຮົາກໍມາໃຊ້ເປັນຄ່າຫ້ອງປະຊຸມບໍ ຄ່າປີ້ຍົນບໍ ເດີນທາງ ມັນກໍບໍ່ພໍນະ ກໍໄດ້ຈົກຖົງຕົວເອງໃສ່ເນາະ. ແລ້ວການທີ່ມາກ່າວຫາວ່າຕໍ່ສູ້ນີ້ເພື່ອໄດ້ລາຍໄດ້ ໄດ້ເງິນ ອັນນີ້ແມ່ນການກ່າວຫາເນາະ. ເພາະວ່າຄະນະທີ່ເຄື່ອນໄຫວໃກ້ຊິດນຳຂ້າພະເຈົ້ານີ້ ເຂົາເຈົ້າຮູ້ດີ ພວກເຮົາມີບັນຊີເງິນຢ່າງລະອຽດ ຢ່າງຂາວສະອາດ. ສະນັ້ນ ຄວາມເສຍສະຫຼະມັນສູງ ແລ້ວກໍບໍ່ໄດ້ອາໄສເງິນອັນໃດມາຊື້ຈ້າງ. ທີ່ຈິງແລ້ວວິຊາທີ່ຂ້າພະເຈົ້າທຳງານຢູ່ໂຮງພະຍາບານນີ້ ລາຍໄດ້ຂ້າພະເຈົ້າກໍພໍຢູ່ພໍກິນເນາະ. ຄັນຊິເວົ້າ ມັນບໍ່ມີຄວາມຈຳເປັນຊິໄປຊອກເງິນໂກງທາງໃດມາອີກນະ ພໍຢູ່ພໍກິນ. ຄັນບໍ່ໄດ້ເຮັດການຕໍ່ສູ້ນີ້ ເງິນກະແຮ່ງຊິເຫຼືອພໍໄປຫຼິ້ນໄປທ່ຽວຫຼາຍວ່າຊັ້ນຊະ. ສະຫຼຸບງ່າຍໆແບບຊັ້ນ. ຄືທີ່ຜ່ານມາມັນກະມີກະເລື່ອງດຣາມອກດຣາມາ ມີຄວາມບໍ່ເຂົ້າໃຈກັນລະຫວ່າງບັນດານັກເຄື່ອນໄຫວນຳກັນນີ້ ເຂົາເຈົ້າກໍເວົ້າມາວ່າ ໂອ້ ບັກເຂືອຍັງບໍ່ໄດ້ປູກ ແບ້ຍັງບໍ່ໄດ້ລ້ຽງ ແລ້ວຄືວ່າຜິດກັນແລ້ວຫັ້ນນະ. ຄືທີ່ຜ່ານມາ ໂຕນີ້ມັນເປັນຈັ່ງໃດໂຕນີ້ ດອກເຕີ? ອັນນີ້ບໍ່ວ່າໃຜຜິດໃຜຖືກເດີ ໂຕນີ້ເດີ. ເຈົ້າ ເຈົ້າ ມັນແມ່ນບັນຫາລວມ ບັນຫາລວມຂະບວນການຕໍ່ສູ້ຢູ່ນອກປະເທດ. ບັນຫາທີໜຶ່ງ ກະແມ່ນພວກພັກລັດເຂົາກະສົ່ງທຸກກະແສເນາະ ເຟກນິວ ຫຼືຂໍ້ມູນທີ່ໄປແຍ່ໃຫ້ຄົນຜິດກັນ. ອັນນີ້ກໍເປັນສ່ວນໜຶ່ງ ກໍພວກເຮົາຈະຮູ້ເນາະ ຫຼືຊອກເອົາເລື່ອງວ່າປັ້ນແຕ່ງອັນໃດກໍຖືກຜິດ ຄືແດ່ບໍ່ຄືແດ່ ນີ້ກໍໄປແຍ່ໃຫ້ເຂົ້າໃຈຜິດກັນຫັ້ນນະ. ອັນນີ້ເປັນສ່ວນໜຶ່ງທີ່ເຮັດໃຫ້ຂະບວນການຕໍ່ສູ້ສ່ວນຫຼາຍມັກຈະເກີດຂໍ້ຂັດແຍ່ງເນາະ. ພວກເຮົາຈະເຫັນວັດວາສະມາຄົມຕ່າງໆ ກໍມີຂໍ້ຂັດແຍ່ງຫຼາຍຢູ່ນອກປະເທດ ເພາະວ່າມັນແມ່ນການຈັດຕັ້ງ ຄົນທີ່ມາໃກ້ຊິດນີ້ຈະຊອກເລື່ອງຂັດແຍ່ງກັນ ຈົນລືມອຸດົມການທີ່ຕໍ່ສູ້ນຳກັນ ມີຫຼາຍຕົວນີ້ເນາະ. ກໍມີຂໍ້ມູນຫຼາຍທີ່ສຸດທີ່ຂ້າພະເຈົ້າກໍພະຍາຍາມເກັບກຳ ແຕ່ວ່າກໍມີສ່ວນໜຶ່ງກໍມີຄວາມຂັດແຍ່ງແຕກຕ່າງກັນ. ບາງຄົນຄິດວ່າເຂົ້າມາຕໍ່ສູ້ແລ້ວຊິໄດ້ໜ້າທີ່ຕຳແໜ່ງ ມີຜົນປະໂຫຍດສ່ວນຕົວຫັ້ນນະ. ຄັນບໍ່ມີຜົນປະໂຫຍດແລ້ວກໍເກີດຂໍ້ຂັດແຍ່ງມາເນາະ. ບາງຄົນວ່າເຂົ້າມາຕໍ່ສູ້ເຄື່ອນໄຫວການຈັດຕັ້ງໜຶ່ງແລ້ວ ຜູ້ດຽວເປັນປະທານຕະຫຼອດ ຕົວເອງບໍ່ໄດ້ອີ່ຫຍັງ ຊິກໍບໍ່ຢາກເຮັດນຳ. ທີ່ຈິງແລ້ວກໍບໍ່ແມ່ນຂ້າພະເຈົ້າຢາກເປັນປະທານເນາະ ພວກເຮົາກໍມີການເລືອກຕັ້ງທຸກໆຄັ້ງ ທຸກ 4 ປີຫັ້ນນະ ແຕ່ວ່າມັນກໍຕ້ອງມີການແຂ່ງຂັນຄວາມສາມາດ ໃຫ້ຜູ້ເລືອກຕັ້ງເຂົາເຈົ້າເລືອກເອົາ ມັນກໍເປັນລະບົບປະຊາທິປະໄຕທີ່ພວກເຮົາ ທາງພັກທາງລັດເພິ່ນຊິບໍ່ວ່າດອກ ເອົ້າ ພວກເຈົ້າຜິດກັນເອງນີ້ ຊິມາວ່າຂ້ອຍມາຍຸແຍ່ໄດ້ຈັ່ງໃດ ໂຕນີ້. ມັນມີສ່ວນຮ່ວມເນາະ ມີສ່ວນຮ່ວມ. ຂ້າພະເຈົ້າສັງເກດເຫັນ ມັນມີຂໍ້ມູນຫຼາຍຢ່າງກະທີ່ເຂົາເຈົ້າພະຍາຍາມ ກະມີຕອນໜຶ່ງກະສັງເກດອອກ ໄປກອງປະຊຸມສະຫະປະຊາຊາດປີ 2012 ຢູ່ເຈນີວາ ພວກເຮົາ ຂ້າພະເຈົ້ານີ້ກໍບໍ່ໄດ້ມີຈຸດປະສົງຊິໄປຈັບມືຖືແຂນກັບທາງການ ສປປ ລາວເນາະ. ເວລາເຂົານັ່ງອອກຂ່າວ ອອກເຂົ້າກອງປະຊຸມນີ້ ເຂົາເຈົ້າພະຍາຍາມສົ່ງຄົນມາຖ່າຍຮູບຖ່າຍພາບ ຊິມາຖ່າຍຮູບເອົາພວກເຮົາ ຖ່າຍໄປເພື່ອຫຍັງ? ຂ້າພະເຈົ້າຢາກຖາມ ທັງໆທີ່ສະຫະປະຊາຊາດເພິ່ນຫ້າມເນາະ ກໍຍ້ອນວ່າເພິ່ນຕ້ອງການຖ່າຍຮູບເພື່ອຢາກທຳລາຍພວກເຮົາ. ຖ່າຍຮູບຈ້ອງໃສ່ໜ້າເຈົ້າ ແຕ່ກໍບໍ່ໄດ້ໄປອອກຂ່າວຫຍັງເປັນທາງການຍ້ອງຍໍເດ້ ຖ່າຍເພື່ອຂົ່ມຂູ່ແບບຊີ້ນະ. ດີບໍ່ດີຍ່າງມາ ຢາກມາຊອກຈັບມືນຳຜູ້ນັ້ນຜູ້ນີ້ ເພື່ອຢາກສະແດງເຮັດຄືບໍ່ຄື ແຕ່ທາງຫຼັງບ້ານ ແຕ່ເພິ່ນກໍທຳລາຍພວກເຮົາ. ຂ້າພະເຈົ້າເຫັນວ່າ ອັນນີ້ແມ່ນຫຼັກຖານທີ່ເຫັນກັບຫູກັບຕາວ່າພວກເພິ່ນນີ້ບໍ່ຍຸຕິໃນການທີ່ຕ້ອງການຢາກທຳລາຍພວກເຮົາ. ມັນມີຈຸດໜຶ່ງບໍ່ ດອກເຕີບຸນທອນຄິດແນວໃດ? ອັນນີ້ກະ ເຂົາເຈົ້າກໍວ່າ ດອກເຕີບຸນທອນນີ້ໝັ້ນໃຈເກີນໄປບໍ່ ຫຼືວ່າບາງຄັ້ງກໍບໍ່ຟັງໃຜຈັ່ງຊີ້ນະ ອັນນີ້? ໂຕນີ້ຂ້າພະເຈົ້າຄິດວ່າບໍ່ມີເຫດຜົນພຽງພໍວ່າຂ້າພະເຈົ້າບໍ່ຟັງໃຜເນາະ. ຢູ່ໃນກອງປະຊຸມພວກເຮົາກະເປີດໂອກາດໃຫ້ແຕ່ລະຄົນກ່າວເນາະ. ຫາກຜູ້ໃດຄຳກ່າວ ຄຳປາໄສມີເຫດຜົນດີນີ້ ຂ້າພະເຈົ້າກໍຟັງເນາະ. ຄັນເຫດຜົນບໍ່ດີ ແບບວ່າໄປເຊື່ອຟັງຄຳເວົ້າຜູ້ໃດຜູ້ໜຶ່ງນະ ມາແຍ່ໃຫ້ພວກເຮົາຜິດຂ້ອງຕ້ອງຖຽງກັນ ຂ້າພະເຈົ້າບໍ່ຄ່ອຍເຊື່ອຟັງເນາະ. ເພາະວ່າຮູ້ດີວ່າຄຳເວົ້າແບບນີ້ແມ່ນການເວົ້າເພື່ອທຳລາຍ. ສະນັ້ນພວກເຮົາກໍຈະສັງເກດວ່າການຈັດຕັ້ງຕ່າງໆຂອງລາວໃນປັດຈຸບັນນີ້ ຄັນວ່າຕໍ່ສູ້ຈິງຈັງແທ້ໆ ມັນກໍຈະຕ້ອງພະຍາຍາມຮັກສາການຈັດຕັ້ງໂຕເອງໃຫ້ສືບຕໍ່ໄປໄດ້ຕະຫຼອດ. ຖ້າຫາກມີກະແສອັນໃດທີ່ຕ້ອງການທຳລາຍໃຫ້ການຈັດຕັ້ງນີ້ບໍ່ສາມາດເຄື່ອນໄຫວໄປໄດ້ ຂ້າພະເຈົ້າຈຳເປັນຕ້ອງເຮັດທຸກຢ່າງເພື່ອໃຫ້ການຈັດຕັ້ງນີ້ສືບຕໍ່ເຄື່ອນໄຫວໄດ້ເນາະ. ມັນຢູ່ບ່ອນຫັ້ນ ຈຸດສຳຄັນ. ຄົນທີ່ວ່າຕໍ່ສູ້ເພື່ອປະຊາທິປະໄຕ ເຂົາເຈົ້າກໍວ່າ ເອົ້າ ໄປບ່ອນໃດກໍໄປຜິດກັນຢູ່ບ່ອນຫັ້ນ ຈັ່ງຊີ້ນະ. ແລ້ວເຂົາເຈົ້າກໍເວົ້າຈັ່ງຊີ້ຫັ້ນນະ. ອັນນີ້ໄດ້ຍິນແທ້ໆ ຢາກຮູ້ນະ ໂຕນີ້ເຫັນວ່າຈັ່ງໃດນີ້? ໂຕນີ້ນີ້ບໍ່ໄດ້ເປັນແນວນັ້ນເບິດທຸກຢ່າງເນາະ. ຄືປັດຈຸບັນນີ້ການຈັດຕັ້ງຂອງອົງການພັນທະມິດເພື່ອປະຊາທິປະໄຕມາຫຼາຍປີ ພວກເຮົາໄປໃສບໍ່ໄດ້ໄປຜິດກັນຢູ່ຫັ້ນເລີຍເນາະ. ພວກເຮົາຍັງສືບຕໍ່. ສະແດງວ່າບຸກຄົນທີ່ເຂົາເຈົ້າຕໍ່ສູ້ນະ ຜູ້ໃດຫາກຈິງຈັງ ມີເຫດມີຜົນ ມີລະບຽບການໃນການເຄື່ອນໄຫວ ຟັງເຫດຟັງຜົນ ເຂົາເຈົ້າກໍຢູ່ນຳກັນໄດ້ ຄືພວກເຮົາເຄື່ອນໄຫວນີ້ແຫຼະ. ປັດຈຸບັນພວກເຮົາບໍ່ໄດ້ມີຂໍ້ຂັດແຍ່ງ ບໍ່ໄດ້ໄປຜິດຂ້ອງປ້ອງຖຽງກັນຢູ່ໃນການຈັດຕັ້ງໃດ. ອັນນີ້ເປັນຫຼັກຖານໜຶ່ງທີ່ສາມາດຕອບເພິ່ນໄດ້ເນາະ. ເຈົ້າ. ແນວທາງການດຳເນີນງານໃນຕໍ່ໜ້າຊິເປັນຈັ່ງໃດນີ້ ດຣ. ບຸນທອນ? ພວກເຮົາຢືນຢູ່ໃນຫຼັກການເຄື່ອນໄຫວໃນເວທີສາກົນເປັນເລື່ອງສຳຄັນ ເພາະວ່າອົງການຈັດຕັ້ງພວກເຮົານີ້ສັງເກດເຫັນວ່າ ພວກພັກລັດເພິ່ນນີ້ໄປຮ່ວມການຈັດຕັ້ງສາກົນນີ້ ເພິ່ນມີແຕ່ລາຍງານດອກໄມ້ ອັນໃດກໍດີໝົດຢູ່ໃນ ສປປ ລາວ. ຄັນໄປອ່ານບົດລາຍງານເພິ່ນນີ້ ພໍຊິຂຶ້ນເດືອນຂຶ້ນດາວໄດ້ພຸ້ນລະ. ແຕ່ເຮົາໄປເບິ່ງຕົວຈິງແລ້ວ ແມ່ນບັນຫາມັນຍັງຫຼາຍທີ່ສຸດທີ່ເພິ່ນບໍ່ແກ້ໄຂ ແລະ ບໍ່ກ່າວເຖິງ. ເບິ່ງຂ້າງໜຶ່ງຄືພັກລັດເພິ່ນບໍ່ຢາກກ່າວເຖິງ ຫຼື ບໍ່ຢາກຮູ້ຈັກຊ້ຳເຖິງບັນຫາຂອງປະຊາຊົນທີ່ແທ້ຈິງເນາະ. ສະນັ້ນພວກເຮົານີ້ເຫັນວ່າການເຄື່ອນໄຫວໃນເວທີສາກົນ, ການຍື່ນຂໍ້ມູນບັນຫາທີ່ປະຊາຊົນຖືກກົດຂີ່ຂົ່ມເຫງ, ການສະເໜີໃຫ້ແກ້ໄຂຫຼັກການເລື່ອງນັບຖືສິດທິມະນຸດໃນລາວ, ເລື່ອງປົກປ້ອງທຳມະຊາດໃນລາວນີ້ ພວກເຮົາຈະສືບຕໍ່ເນາະ ທຸກເວທີ ໂດຍສະເພາະຂອງສະຫະປະຊາຊາດ, ຂອງສະຫະພາບຢູໂຣບ ແລະກະກອງປະຊຸມ ຫຼື ການເຄື່ອນໄຫວເວທີສາກົນຕ່າງໆທີ່ສຳຄັນ ແມ່ນພວກເຮົາຢືນຢູ່ໃນຫຼັກໂຕນີ້ ເພາະວ່າພວກເຮົາເຫັນວ່າຫາກການເຄື່ອນໄຫວຂອງພວກເຮົາສ່ວນຫຼາຍແມ່ນຢູ່ນອກປະເທດ ແລະກະກັບລູກຫຼານຢູ່ໃນປະເທດທີ່ເຂົາເຈົ້າກະເຄື່ອນໄຫວໄດ້ແບບບໍ່ເປີດເຜີຍຕົວຫັ້ນ ກະສາມາດເຄື່ອນໄຫວໄດ້ໃນເວທີສາກົນທີ່ມີປະສິດທິຜົນຫຼາຍກວ່າທີ່ພວກເຮົາຈະສ້າງການເຄື່ອນໄຫວຢູ່ໃນປະເທດທີ່ສ້າງຄວາມບໍ່ປອດໄພໃຫ້ແກ່ເຂົາເຈົ້າຢູ່ໃນປະເທດ. ໂຕນີ້ມັນກະມີອັນນ່າ ຈຸດໜຶ່ງທີ່ເຂົາເຈົ້າເວົ້າອອກມານະ ຄືວ່າຈັບຜິດກັນກະດອກກະເດຍຫັ້ນນະ ໂຕດີນີ້ຄືບໍ່ເອົາມາເວົ້າແດ່ ຈັ່ງຊີ້ນະ. ຂອງພັກລັດຫັ້ນບໍ? ເຈົ້າ. ເຈົ້າ. ຂ້າພະເຈົ້າ ພວກການຈັດຕັ້ງພວກເຮົານີ້ພະຍາຍາມຊອກຫາຄວາມດີຂອງພັກລັດເນາະ ພະຍາຍາມຊອກຫາ ມັນມີຈັກອັນພຸ້ນບໍ? ມັນບໍ່ຢາກມີນະ ບໍ່ຢາກມີທີ່ສົມຄວນທີ່ເພິ່ນຫັ້ນເວົ້າວ່າເພິ່ນສະຫຼາດສ່ອງໃສ ປົກຄອງຖືກຕ້ອງ. ພວກເຮົາບໍ່ເຫັນຄວາມດີສົມມາພາຄວນທີ່ຈະໄປຍ້ອງຍໍສັນລະເສີນໄດ້. ທີ່ຜ່ານມາເພິ່ນກໍໄດ້ສົ່ງນັກສຶກສາມາຮຽນຢູ່ຕ່າງປະເທດ ທັງຢູ່ທຶນນິຍົມ ແລ້ວກໍສັງຄົມນິຍົມເດ້ ເຂົາເຈົ້າກໍວ່າມີພະນັກງານທີ່ມີຄວາມສາມາດ ຈັ່ງຊີ້ເດຊັ້ນນະ ຢູ່ປະເທດລາວໃນປັດຈຸບັນ. ເຈົ້າ ກໍແມ່ນເພິ່ນສົ່ງໄປເນາະ ກໍບໍ່ມີແຕ່ພັກລັດ ລະບອບເກົ່າເນາະ ເພິ່ນກໍສົ່ງໄປຄືກັນ ບໍ່ມີລະບອບຄອມມູນິດ ເພິ່ນກໍສົ່ງໄປ ລະບອບໃໝ່ເພິ່ນກໍສົ່ງໄປ. ອັນນີ້ມັນ ເພາະວ່າການສົ່ງໄປນີ້ທຸກໆປະເທດທີ່ເຂົາເຈົ້າກໍໃຫ້ການຊ່ວຍເຫຼືອເດ້ເນາະ ແຕ່ລະປະເທດທີ່ເຂົາເຈົ້າບອກວ່າຈະໃຫ້ທຶນຊ່ວຍເຫຼືອໃນການພັດທະນາ ໃນການຮຽນຮູ້ຂອງຄົນຢູ່ໃນປະເທດທີ່ທຸກຈົນຫັ້ນນະ ເຂົາເຈົ້າໃຫ້ທຶນແບບຊັ້ນເດ້ເນາະ. ມັນຕ່າງກັບທຶນຜູ້ທີ່ວ່າຊິໄປຮຽນຕ່າງປະເທດທີ່ວ່າພໍ່ແມ່ຈ່າຍເງິນໃຫ້ເນາະ ມັນຄົນລະຢ່າງ. ຄັນສ່ວນຫຼາຍລັດຖະບານສົ່ງໄປ ມັນບໍ່ແມ່ນທຶນລັດຖະບານໂດຍກົງ ແມ່ນທຶນຂອງລັດຖະບານປະເທດອື່ນຫັ້ນຊ່ວຍລາວວ່າຊັ້ນຊະ ລາວຈຶ່ງເປັນທຶນໄປ. ອັນນີ້ແມ່ນເຫດຜົນທີ່ຂ້າພະເຈົ້າເຫັນວ່າການສົ່ງນັກສຶກສາໄປຮຽນ ແຕ່ວ່າໃນປັດຈຸບັນພວກເຮົາຈະເຫັນວ່າເພິ່ນສົ່ງນັກສຶກສາໄປຮຽນສ່ວນຫຼາຍຫັ້ນນະ ພວກທີ່ຮຽນຈົບຫັ້ນນະ ພວກຮຽນເກັ່ງໆ ຮຽນອີ່ຫຼີ ທີ່ຊິສ້າງສາພັດທະນາປະເທດລາວໃຫ້ຈະເລີນ ເພິ່ນບໍ່ໃຫ້ໂອກາດເຂົາເຈົ້າເດ້. ຄັນຂ້າພະເຈົ້າເມືອ ຂ້າພະເຈົ້າກໍຊິບໍ່ມີໂອກາດ ເພາະວ່າບໍ່ມີເຊື້ອສາຍພີ່ນ້ອງຂັ້ນໃຫຍ່ ພໍຊິໄດ້ຮັບໜ້າທີ່ອັນສົມມາພາຄວນຕາມວິຊາທີ່ຮຽນຮູ້ ຄືເຮົາເຫັນຫຼາຍຄົນທີ່ຈົບໄປເນາະ ບໍ່ມີຄວາມຮູ້ ຄັນບໍ່ມີການຊື້ຈ້າງ ເອົາໜ້າທີ່ຕຳແໜ່ງຕ່າງໆ ກໍໄປບໍ່ລອດຄືເກົ່າ. ໂຕນີ້ເລີຍທີ່ຂ້າພະເຈົ້າເຫັນວ່າການປົກຄອງຂອງເພິ່ນນີ້ຍັງບໍ່ສາມາດແກ້ໄຂ. ເພິ່ນກໍຊິວ່າ ເອົ້າ ກໍຍ້ອນນະໂຍບາຍຂອງລັດຖະບານນີ້ແຫຼ້ວ ມີການຮ່ວມມືກັບປະເທດນັ້ນນະ ປະເທດນັ້ນປະເທດນີ້ ເຂົາຈຶ່ງໃຫ້ທຶນມານະ ໂຕນີ້ນະ ເຂົາກໍຊິບໍ່ວ່າຈັ່ງຊີ້ບໍ່? ເຂົາເຈົ້າກໍຊິເວົ້າ ແຕ່ວ່າສົມມຸດບັດນີ້ເນາະ ຄັນປະເທດລາວປ່ຽນແປງໄປສູ່ປະຊາທິປະໄຕ ຂ້າພະເຈົ້າວ່າເຊື້ອທຶນນັກສຶກສາໄປຮຽນຕ່າງປະເທດຫຼາຍກວ່ານີ້ອີກ ໂດຍສະເພາະມາຢູໂຣບນີ້ແຮ່ງຊິຫຼາຍກວ່ານີ້ອີກ ຊິໄດ້ຮຽນວິຊາດີ ແລ້ວກະພວກທີ່ຮຽນນີ້ກໍຕ້ອງແມ່ນພວກທີ່ຮຽນເກັ່ງອີ່ຫຼີ ຈົບເມືອກໍໄດ້ໄປໃຊ້ວິຊາທີ່ເຂົາເຈົ້າຮຽນມາ ໄດ້ໄປພັດທະນາປະເທດຊາດ ໄດ້ມີລາຍໄດ້ທີ່ລ້ຽງຢູ່ລ້ຽງກິນໄດ້ວ່າຊັ້ນຊະ ບໍ່ຈຳເປັນຊື້ຈ້າງເອົາໜ້າທີ່ຕຳແໜ່ງ ເຂົ້າຮັບໜ້າທີ່ການຕ່າງໆ ວ່າຊັ້ນຊະ. ຂ້າພະເຈົ້າເຊື່ອແບບນັ້ນ. ກໍຂໍຂອບໃຈຫຼາຍ ດຣ. ບຸນທອນ ທີ່ມາໃຫ້ລາຍລະອຽດໃນຄັ້ງນີ້ ກໍໄດ້ຂໍ້ມູນຢ່າງຄົບຖ້ວນແລ້ວ. ໂອກາດໜ້າວ່າງໆ ຖ້າວ່າມີເລື່ອງດີໆ ຢາກຂໍລົບກວນອີກຄັ້ງມາຮ່ວມສົນທະນາເນາະ. ກໍຂໍຂອບໃຈ ດຣ. ບຸນທອນ. ເຈົ້າ ຂໍຂອບໃຈທີ່ໃຫ້ການສຳພາດ. ເຈົ້າ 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 ຂອບໃຈ. ສະຫວັດດີ.